ຫຼັງຈາກນັ້ນເພິ່ນບໍ່ມາເລີຍ? ບໍ່. ອ້າວ. ຕອນຢູ່ເຮືອນນ້າສາວຫັ້ນ ເພິ່ນຂໍເງິນນຳຂ້ອຍ 50 ແລ້ວຂ້ອຍກໍໃຫ້. ຂ້ອຍຄິດວ່າເພິ່ນຊິໄປຊື້ຂອງກິນໃຫ້ຂ້ອຍ. ຂ້ອຍກໍໃຫ້ ແບບຂ້ອຍໃຫ້ເງິນແລ້ວ ແລ້ວເພິ່ນກໍເມືອເລີຍ ເພິ່ນບໍ່ມາເລີຍ. ສະແດງວ່າຕອນນັ້ນນີ້ມາຢູ່ກຳນີ້ ຢູ່ກຳຢູ່ບ້ານນີ້ບໍ່ ຫຼືວ່າຢູ່ໂຮງໝໍ? ຢູ່ນີ້ແຫຼະ. ແຕ່ວ່າຕອນຢູ່ກຳນີ້ ຕອນຢູ່ໄຟນີ້ ສະແດງວ່າລາວບໍ່ຢູ່ແຫຼະ? ບໍ່. ແບບລາວບໍ່ເຄີຍມາເບິ່ງຈັກເທື່ອເລີຍບໍ່? ບໍ່. ເອົາ ຂອບໃຈເດີ ມື້ໜ້າຊິມາໃໝ່ອີກ. ນີ້ ຕາກ້ອງ. ເອົ້າ ກະບໍ່ມີຫຍັງເນາະ ເປັນທີ່ຊິມາຖາມວ່າລູກຜົວນີ້ມີອາຍຸຈັ່ງໃດ ທີ່ວ່າບໍ່ມີຜົວນະ ທີ່ວ່າຜົວປະຫັ້ນນະ. ຮູ້ສຶກຈັ່ງໃດຕອນນີ້ນີ້? ແມ່ນ. ຮູ້ສຶກທໍ້ ບໍ່ມີຄົນເບິ່ງລູກ ເບິ່ງຜູ້ດຽວ ລ້ຽງບໍ່ລອດ. ເມຍກະຢູ່ຕົວຄົນດຽວກັບລູກເນາະ. ແມ່ນ. ຜົວກະປະ ປະແລ້ວ ປະແຕ່ຍັງຂ້ອຍຖືພາຢູ່ແຂວງ ເພິ່ນເມືອປະຂ້ອຍຜູ້ດຽວ. ຖືພາຢູ່ແຂວງ. ປະຢູ່ແຂວງພຸ້ນ. ຕອນນັ້ນຫັ້ນຢູ່ນຳອີ່ແມ່ບໍ່ ຫຼືວ່າຢູ່ນຳຜົວຕອນນັ້ນຫັ້ນ? ຢູ່ນຳອີ່ແມ່. ແຕ່ເພິ່ນມາສູ່ເນາະ. ເພິ່ນມາສູ່ຢູ່ກັບນີ້ເນາະ. ວິນຫັ້ນ ແລ້ວກໍຈັ່ງວ່າລົງເຊກອງ ລົງໄປເອໂກຢູ່ເຊກອງແມ່ນບໍ່? ແມ່ນ. ອໍ. ຫຼັງຈາກນັ້ນເພິ່ນບໍ່ມາເລີຍ? ບໍ່. ອ້າວ. ຕອນຢູ່ເຮືອນນ້າສາວຫັ້ນ ເພິ່ນຂໍເງິນນຳຂ້ອຍ 50 ແລ້ວຂ້ອຍກໍໃຫ້. ຂ້ອຍຄິດວ່າເພິ່ນຊິໄປຊື້ຂອງກິນໃຫ້ຂ້ອຍ. ຂ້ອຍກໍໃຫ້ ແບບຂ້ອຍໃຫ້ເງິນແລ້ວ ແລ້ວເພິ່ນກໍເມືອເລີຍ ເພິ່ນບໍ່ມາເລີຍ. ສະແດງວ່າຕອນນັ້ນນີ້ມາຢູ່ກຳນີ້ ຢູ່ກຳຢູ່ບ້ານນີ້ບໍ່ ຫຼືວ່າຢູ່ໂຮງໝໍ? ຢູ່ນີ້ແຫຼະ. ແຕ່ວ່າຕອນຢູ່ກຳນີ້ ຕອນຢູ່ໄຟນີ້ ສະແດງວ່າລາວບໍ່ຢູ່ແຫຼະ? ບໍ່. ແບບລາວບໍ່ເຄີຍມາເບິ່ງຈັກເທື່ອເລີຍບໍ່? ບໍ່. ແຕ່ວ່າເລື່ອງເງິນເລື່ອງຄຳນີ້ ລາວຍັງສົ່ງຢູ່ບໍ່ດຽວນີ້? ບໍ່. ຫຼືວ່າລາວບໍ່ມາເລີຍບໍ່? ລາວບໍ່ໃຫ້ເງິນ ລາວບໍ່ເຄີຍມາ. ສະແດງວ່ານີ້ ແບບເວລາພວກເຈົ້າປະກັນນີ້ ພໍ່ແມ່ເຂົາບໍ່ໄດ້ເວົ້າບໍ່? ບໍ່. ທາງຜູ້ໃຫຍ່ນະ ບໍ່ເລີຍ? ບໍ່. ແບບເປັນເລື່ອງແບບສິນສອດສິນຫຍັງນີ້ ບໍ່ໄດ້ເຊັນ ບໍ່ໄດ້ວ່າບໍ່? ບໍ່ໄດ້ເອີ້ນບໍ່? ພວກແບບພໍ່ບ້ານນາຍບ້ານຫຍັງມາເຊັນຕອນນັ້ນ? ກໍເອີ້ນຢູ່. ສະແດງວ່າໄປແບບງຽບໆ ອັນນັ້ນງຽບໆເລີຍເນາະຕອນນີ້. ແມ່ນ. ສະແດງວ່າຍັງ ມັນບໍ່ທັນຄາດໝາຍນີ້ ເພາະວ່າທາງຜູ້ໃຫຍ່ຍັງບໍ່ທັນໄດ້ເວົ້າຄວາມເນາະ. ແມ່ນແລ້ວຕອນນີ້. ສະແດງວ່າເພິ່ນປະເລີຍເນາະ. ອັນນີ້ລາວຮ້າງ ລາວປະນີ້ປະມານໄດ້ຈັກປີ ຫຼືວ່າເປັນເດືອນບໍ່? ຮອດປີແລ້ວບໍ່? ຮອດແລ້ວປີ. ຮອດປີແລ້ວ ລູກກະໄດ້ປະມານຈັກເດືອນ? 6 ເດືອນ. ແມ່ນ. 6 ເດືອນນີ້ ລາວກໍໄປປະ ຄົນດຽວເນາະທຸກຄົນ. ນາຍເນາະ. ຈັກຊິຫາເງິນແຕ່ໃສ. ຕອນນີ້ນີ້ອາຍຸຈັກປີຕອນນີ້? 18. 18 ປີ. 18 ປີ ລ້ຽງລູກຄົນດຽວນີ້ ຜົວກໍໜີປະເນາະຕອນນີ້. ຄວາມຮູ້ສຶກເຈົ້າຮູ້ສຶກຈັ່ງໃດບັດນີ້ ທີ່ວ່າແບບຜົວແບບບໍ່ໄດ້ມາເລີຍນະ? ຄືວ່າແບບຄິດວ່າຕົວເອງເປັນເສົາຫຼັກເລີຍ ກ່ອນຊິໄດ້ລ້ຽງອັນນັ້ນ ລູກຄົນດຽວຫັ້ນນະ. ກໍບໍ່ລອດ ແບບ ແຕ່ແບບກໍເບິ່ງແບບນັ້ນ ມັນຄວາມຈຳເປັນ ເຮົາແບບ ເຮົາຊິບໍ່ເບິ່ງກັບລູກເຮົາ ໃຫ້ໃຊ້ແມ່ເບິ່ງກໍເປັນໄປບໍ່ໄດ້ ແມ່ກໍເຖົ້າ. ແມ່ນແລ້ວ. ຢູ່ນຳແມ່ເນາະ ສາມຄົນເນາະ ກັບລູກນ້ອຍນີ້ເນາະ. ແມ່ນ. ຊິລອດບໍ່ລອດແລ້ວກໍບໍ່ຮູ້ແລ້ວນີ້ເນາະ ໄດ້ກໍສູ້ໆຫັ້ນແຫຼະ. ຈັ່ງໃດຕໍ່? ມີແຕ່ອັນນັ້ນແຫຼະ ສະພານບຸນຖາມອັນນັ້ນແຫຼະ FC ຫັ້ນແຫຼະ. ບາງເທື່ອຮູ້ສຶກຈັ່ງໃດ? ໃຈບຸນເນາະ ຢາກຊ່ອຍກໍພວກເຮົາກໍຊິເປັນສະພານບຸນໃຫ້ຫັ້ນແຫຼະ. ແມ່ນ ຜູ້ໃດຢາກຄິດຢາກຊ່ອຍເລັກໆນ້ອຍໆ ກໍສາມາດຕິດຕໍ່ຫາເຮົາກໍໄດ້ເນາະ ດຽວເຮົາຊິພາໄປກໍໄດ້ເນາະ. ແມ່ນ. ພີ່ນ້ອງທາງຝັ່ງໄທ ແລະ ຝັ່ງລາວເນາະ. ທີ່ວ່າເຮົາຊິມອບແຫຼະ ຢູ່ນີ້ເນາະ ບໍ່ມີຫຍັງເນາະ. ມອບກໍໃຫ້ ກິນກໍແລ້ວແຫຼະ ເຮືອນນີ້ກໍແລ້ວ. ສັດສິ່ງຊິລ້ຽງກໍບໍ່ມີ. ຖາມຊີວິດ ຊີວິດນັ້ນແຫຼະ ຕໍ່ໄປນີ້ຊິເຮັດຈັ່ງໃດຕໍ່ນະ ຊີວິດຖ້າເຂົາມາຍຶດ. ກໍເປັນຊິເວົ້າແຫຼະ ບໍ່ມີບ່ອນຢູ່. ບໍ່ມີບ່ອນຢູ່. ຢູ່ໄປຕາມຈັ່ງຊັ້ນແຫຼະເນາະ. ສົມມຸດວ່າດິນນີ້ຖືກຍຶດນີ້ ອີນາງກັບອີແມ່ນີ້ຊິໄດ້ຢູ່ໃສຕໍ່ບັດນີ້ ຕໍ່ໄປນີ້? ບໍ່ຈັກ ຍັງບໍ່ຮູ້ ບໍ່ມີດິນຊິຕັ້ງເຮືອນ. ອັນນີ້ດິນນີ້ ແບບລັກສະນະແບບຢູ່ແບບເລ່ລ່ອນແຫຼະເນາະ. ແບບດິນນີ້ບໍ່ມີຈັກຕອນເລີຍບໍ່? ແບບດິນແບບເອີ້ນວ່າດິນປູກສ້າງ ຫຼືວ່າ ບໍ່ມີ ແຕ່ໂຕນີ້ຫັ້ນແຫຼະ. ແຕ່ວ່າດິນນີ້ກໍດິນເຂົາເນາະ. ໂອ້ ແຕ່ວ່າດິນເຂົາໃຫ້ເຂົາເຈົ້າ ພວກອີແມ່ມາຢູ່ແມ່ນບໍ່? ເລື່ອງດິນໂຕນີ້ຫັ້ນດິນເຮົາເອງ. ແຕ່ວ່າຖືກຈຳນຳແມ່ນບໍ່? ໂອ້ ແມ່ນແຫຼະ ລູກເຮົາຈຳ. ອັນນີ້ແຕ່ວ່າເຮົາໄປຊື້ ນັບແຕ່ອັນນັ້ນລູກຈາກເຮືອນຫຼັງນີ້ ລາວເຄີຍມາຢາມອີແມ່ກັບອີຫຼ້ານີ້ບໍ່? ໃຜ? ອັນແຫຼະ ລູກຜູ້ຈຳນຳອັນນີ້ ຈຳນຳອັນນັ້ນ ເຄີຍ ດິນເຮືອນ ມາຢາມຫັ້ນ ມາຢາມ ມີເຂົ້ານ້ຳກໍເພິ່ນໃຫ້. ໂອ້ ເຂົ້ານ້ຳມີແຕ່ເພິ່ນເອົາມາໃຫ້. ສະແດງວ່າເພິ່ນກໍບໍ່ແມ່ນວ່າເພິ່ນລືມເພິ່ນປະດອກອັນນີ້ເນາະ. ເພິ່ນກໍບໍ່ໄດ້ຖິ້ມ ວ່າເພິ່ນກໍບໍ່ໄດ້ຖິ້ມເນາະ ເພາະວ່າເພິ່ນກໍບໍ່ມີ ເພິ່ນກໍໄດ້ສ້າງ ເພິ່ນກໍທຸກຍາກຄືເຮົາແຫຼະ ເອົາຜົວເອົາເມຍ ເນາະ ເພາະວ່າລາວກໍໄດ້ສ້າງຄອບສ້າງຄົວມາແລ້ວເນາະ ລາວກໍຊິໄດ້ເບິ່ງລູກເບິ່ງເຕົ້າຂອງລາວເອງ ແລະຄອບຄົວຂອງລາວເນາະ ແລະກໍອີກໜຶ່ງສ່ວນແບ່ງ ລາວກໍຊິໄດ້ມາແບ່ງທາງອີແມ່ເພິ່ນ ແລະກະທາງອີຫຼ້າຂອງເພິ່ນເນາະ. ອັນນີ້ບໍ່ແມ່ນວ່າເພິ່ນໄດ້ປະຖິ້ມ ບໍ່ແມ່ນເນາະ ເພາະວ່າເພິ່ນເຮັດຈັ່ງຊີ້ກໍເພື່ອຫຼຸດຜ່ອນໃຫ້ຄອບຄົວໃຫ້ຢູ່ດີມີສຸກ ພໍກິນພໍຢູ່ນະ ແຕ່ວ່າຕອນນີ້ກໍເລີຍພິກ ເອີ້ນວ່າຈັ່ງໃດແຫຼະ ແຕ່ວ່າຈັ່ງໃດແຫຼະ ບັດພໍ່ມັນຕາຍ ຕ້ອງລະລາຍ ແຕ່ວ່າຕອນນີ້ນີ້ກໍເລີຍວ່າ ບໍ່ຢູ່ແຫຼະ ເອົາໄປໃຜມັນ ເສດຖະກິດຕອນນີ້ມັນບໍ່ດີ ກໍເລີຍວ່າຕອນນີ້ກໍເລີຍວ່າເປັນໜີ້ເຂົາເນາະ ຕອນນີ້ກໍໄດ້ ເພາະວ່າເຮືອນຫຼັງນີ້ ແລ້ວກໍດິນຕອນນີ້ເນາະ ໄດ້ຖືກຈຳນຳໃຫ້ທາງທະນາຄານເນາະ ປະມານ ຕອນນີ້ຍັງຕິດໜີ້ຢູ່ປະມານ 22 ລ້ານເນາະ ຕອນນີ້ ແລ້ວກໍ 22 ລ້ານ ແລ້ວກໍອັນນີ້ສະເພາະ ຕາຍກໍບໍ່ໄດ້ດອກ ຕົວ 22 ລ້ານນີ້ກໍສະເພາະອັນນັ້ນທະນາຄານເນາະ ແຕ່ວ່າຍັງອີກ 10 ລ້ານຕິດໜີ້ຢູ່ໃນບ້ານນີ້ ແຕ່ບໍ່ຮູ້ວ່າຊິຫາມາຈາກໃສຊິມາໃຊ້ເນາະ ເພາະວ່າດິນດອນຕອນຫຍ້າກໍບໍ່ມີຕອນນີ້ ເພາະວ່າເຮືອນຫຼັງນີ້ກໍເປັນເຮືອນ ເປັນດິນຂອງເຂົາໃນຕອນນີ້ ແຕ່ຍັງບໍ່ຮູ້ເທື່ອວ່າຊີວິດຕໍ່ໄປອະນາຄົດນີ້ ພໍ່ແມ່ກັບອີຫຼ້າຊິຢູ່ຈັ່ງໃດເນາະ ສົມມຸດວ່າທາງການເມືອງ ຫຼືວ່າທາງກະຊວງເພິ່ນລົງມາຍຶດດິນຕອນນີ້ເນາະ ແຕ່ວ່າຍັງບໍ່ຮູ້ວ່າເພິ່ນຊິຢູ່ໄດ້ຈັ່ງໃດເນາະ ຊິໄດ້ເປັນ ເຈົ້າຂອງຜູ້ທີ່ວ່າ ໂອ້ຍ ແມ່ຢືມເງິນນັ້ນແຫຼະ ຕົວນັ້ນຫັ້ນແຫຼະ ເອົາ ຕົວນັ້ນກໍຍຶດແລ້ວ ຕົວ 22 ລ້ານ ຕົວນັ້ນແຮ່ງ ພຸດແລະຢູ່ຕອນ ວ່າທະນາຄານ ທະນາຄານຫັ້ນບໍ່ໄດ້ຈຳດິນອີຫຍັງ ບໍ່ໄດ້ຈຳເນາະ ບໍ່ ແຕ່ເຂົາຢືມຊື່ໆ ກູ້ຢືມຊື່ໆເດ້ ທຳອິດເຂົາເມືອຊ່ວຍ ເຂົາວ່າຊ່ວຍຄົນທຸກຍາກ ຜູ້ໃດຢາກຢືມກໍຢືມ ເຂົາເວົ້າ ຢືມຫັ້ນ ເປີເຊັນບໍ່ໄດ້ໄລ່ບໍ່ ຕົວນີ້ເປີເຊັນ ເຂົາໄລ່ເປີເຊັນ ເລື່ອງເປີເຊັນເຂົາໄລ່ຄູ່ປີ ສ່ຳໃດເຈົ້າໄດ້ເຈົ້າໃຫ້ ເຂົາວ່າ. ອໍ ແສດງວ່າແນວນີ້ນີ້ ຍາກແລ້ວ ເປີເຊັນນີ້ໜ້າຈະເພີ່ມຂຶ້ນແລ້ວ ຕາມເບິ່ງ ເພາະວ່າເສດຖະກິດເຮົາຕອນນີ້ບໍ່ມີດິນຊິປູກສ້າງກໍບໍ່ມີເນາະ ບ່ອນທຳມາຫາກິນໃນແຕ່ລະມື້ນີ້ເນາະ. ເຫື່ອແຮງກໍບໍ່ມີເນາະ ເຮົາກໍເຖົ້າ ໂອ້ ລູກກໍ ລູກກໍຍັງນ້ອຍນີ້ ຍັງມີອີກຫຼານນ້ອຍອີກຜູ້ໜຶ່ງເນາະ ຄັນລູກຜູ້ຊາຍທີ່ໄດ້ອີກແຮ່ງລູກຜູ້ຍິງ ແມ່ນ ເພາະວ່າ ເພິ່ນຊິຫາຫຍັງດອກ ເສົາຫຼັກຂອງບ້ານນີ້ບໍ່ມີແລ້ວເນາະ ຕອນນີ້ມີແຕ່ຜູ້ຍິງເນາະ ເຮັດວຽກໜັກກໍບໍ່ໄດ້ອີກ. ກໍ ແນວນັ້ນແຫຼະ ໄປຊື້ໝີ່ ກໍຊິມີແບບນີ້ແລ້ວ ຈັກໜ່ອຍເຮົາຊິມາຕໍ່. ຕອນນີ້ກໍມາຊື້ໝີ່ເນາະ ໃຫ້ ລືມຊື່ແລ້ວ ເອົາໄປຊື້ໝີ່ ຂ້ອຍຊິຖ່າຍ. ຄ້ານປົດເກີບ. ຕັ້ງມາຊື້ໝີ່ນະທຸກຄົນ. ຮະ ໄດ້ແລ້ວສ່ຳນັ້ນ. ໃຫ້ເທົ່າໃດເນາະ? ມັນຖືກເທົ່າໃດ? ອີງຕາມເບິ່ງກ່ອນ. ພໍ່ຄ້າບໍ່ຮູ້ລາຄາແລ້ວ ເສັດບາດນີ້. ພໍ່ຄ້າມາໃໝ່. ໝີ່ເກັດໜຶ່ງເທົ່າໃດ? ແມ່ນ 140,000. ຮະ? ພໍດີໄລ່ 60 ກັບ 140,000 ພໍດີເທົ່າໃດ? ຈະບວກເທົ່າໃດ? 200,000. ໂອເຄ. ຮະ? ແລ້ວຈະມາວ່າກັນນະ. ໂອເຄ ສະແກນຈ່າຍ. ໃສ່ຖົງໃຫ້ແມ່ມີ ມີການຊຳລະເງິນນະຕອນນີ້. ໄດ້ແລ້ວບໍ່? ໄດ້. ໂອເຄ. ຂອບໃຈເດີ ນະ. ໂອ້ຍ ຄົນຢູ່ໃນບ້ານ ເພິ່ນເຂົ້າມານັ້ນ. ເອົ້າ ດຽວນີ້ແມ່ເຈົ້າເຂົ້າມາພີ້. ແມ່ໄປເດີ ວ່າເຮົາກໍຊິກັບແລ້ວ. ຍັງຊິໄດ້ໄປຖ່າຍຕໍ່ຢູ່ບ້ານອັນນັ້ນອີກ ຢູ່ບ້ານຈະກຳອີກ ກຳກອກ ຕິຈະກຳອີກແລ້ວ ອັນເວົ້າ ຄືກຳກອກເນາະ ລືມ. ແຕ່ວ່າຕອນນີ້ຍ້າຍຢູ່ກະປືແລ້ວ. ນີ້ເຂົາວ່າຢູ່ໃນ ເຂົາຢູ່ກາງກໍໄດ້ນີ້. ໄປໂຕຍຕິເພື່ອຄົນ. ໂອ້ຍ ບໍ່ມີຫຍັງແລ້ວຊິຝາກຕ້ອນ. ບໍ່ມີຫຍັງ. ເຮົາກໍບໍ່ມີຄືກັນ ເຮົາມາຊ່ວຍເລັກນ້ອຍກະເທີນໄດ້ມານະ. ບໍ່ມີຫຍັງຊິຝາກຕ້ອນນະ. ມີເກັດໜຶ່ງ ບໍ່ມີຫຍັງດອກ. ຂອບໃຈ ຂອບໃຈ. ອັນນີ້ມັນບໍ່ແມ່ນເງິນທາງຜູ້ໃຫຍ່ໃຈດີ ບໍ່ແມ່ນ ອັນນີ້ເປັນເງິນເຮົາເອງເນາະ. ເຮົາອອກໃຫ້. ເຮົາອອກໃຫ້ເອງເນາະ. ເພາະເຮົາມາກໍເບິ່ງສະພາບຄອບຄົວ ແລ້ວກໍເຮົາຮູ້ສຶກແບບອີ່ຕົນຫັ້ນແຫຼະ. ເຮົາກໍເຄີຍຜ່ານຈຸດນີ້ຄືກັນຫັ້ນນະ ເພາະວ່າເຮົາກໍບໍ່ມີຄືກັນ ເຮົາກໍມີ ເຮົາກໍຊິມີ ບໍ່ແມ່ນຊິລ່ຳຊິລວຍ ກໍບໍ່ໄດ້ລວຍຄືກັນເນາະ ກໍທຸກຄືກັນ. ເອີ້ນວ່າເຮົານີ້ເປັນສະພານບຸນເນາະ ສຳລັບຜູ້ທຸກຍາກເນາະ ເຮົາກໍເລີຍວ່າມາຊ່ວຍສິ່ງເລັກໆນ້ອຍໆທີ່ສ່ຳທີ່ເຮົາຊ່ວຍໄດ້ເນາະ. ອັນນີ້ຊື້ໝີ່ຕົວນີ້ກໍເພື່ອວ່າບັນເທົາຊີວິດເນາະ ແຕ່ວ່າມັນຢ່າງໜ້ອຍໃຫ້ມັນບັນເທົາຊີວິດຈັກ 2-3 ວັນກໍຍັງດີເນາະ. ແມ່ນ ພໍໄດ້ປະຢັດກິນເນາະ ເພາະວ່າຕອນນີ້ເຂົ້ານ້ຳເພິ່ນກໍບໍ່ມີເນາະ ຕອນນີ້ດິນດອນຕອນຫຍ້າກໍບໍ່ມີບ່ອນຊິປູກສ້າງ ຫຼືວ່າຊິເຮັດອັນນີ້ ບໍ່ມີອີ່ຫຼີ ຫັ້ນແຫຼະ. ເອົາ ມີແຕ່ວ່າແນວນັ້ນເດ້ ຊິກຽມກັບແລ້ວເດ້. ໂດຍ ກໍຊິມີສ່ຳນັ້ນເນາະ ມີຫຍັງກໍ ຖ້າມີຜູ້ໃຫຍ່ໃຈບຸນແນວນັ້ນກໍ ເຮົາກໍຊິມາໃໝ່ອີກ. ຄັນວ່າມີແລ້ວ ມື້ໜ້າເຮົາຊິມາໃໝ່ອີກ. ໄປ ອາດຈະມີສ່ຳນັ້ນ ມີຫຍັງຕໍ່ໄປກໍມີແຕ່ສູ້ໆ ແລະ ອົດທົນເອົາແຫຼະແມ່ເອີຍ ຕອນນີ້ ເພາະວ່າ ນົມນີ້ນະ ເລັກໆນ້ອຍໆນີ້ ໃສ່ເລັກນ້ອຍນີ້ ມານີ້ ມານີ້ ມາຮັບຂະໜົມນີ້ມາ ຖ່າຍຕິຈັນທີ ເບິ່ງຈ້ະ ຖ່າຍດີໆໄດ໋ ຖ່າຍ ຖ່າຍດີໆ ນີ້ແຫຼະ ນີ້ລອງ ມາຕິ ເອົາ ມາເອົາຂະໜົມນີ້ ມາເອົາ ຍາຍຄົນລະຖົງນີ້. ຂອບໃຈຕິ ແນວນັ້ນ ຂອບໃຈຕິ ໃຊ່ແຫຼະ ມາ ມາ ໃຊ່ແຫຼະ ເດັກນ້ອຍໄປໃສ່ ບົວນັ້ນນະ ເອົາ ແມ່ມານ ມາເອົາ ມາເອົານີ້ ເອົານີ້ ມາເອົາຂະໜົມນີ້ ໃຊ່ ໄປໃສ່ເບິດແຫຼະ. ແລ້ວກໍຈະເຮັດຮອຍແຕ່ຕຸນໆນີ້ເຈົ້າ ນີ້ ບໍ່ມີ ໄດ້ ໃຊ່ແຫຼະ ເພິ່ນເດັກນ້ອຍໄປໃສ່ເບິດແຫຼະ. ເອົາ ຂອບໃຈເດີ ບ່າວ ຂອບໃຈຫຼາຍໆ. ນີ້ ຖ່າຍເລີຍ ຖ່າຍໝຸ່ນຕິ ເອົາ ຂອບໃຈເດີ ມື້ໜ້າຊິມາໃໝ່ອີກ ມາ ນີ້ ຕາກ້ອງ ອ້າວ ອັນນີ້ບໍ່ທັນໃຫ້ຊ້ຳ ຂາຕັ້ງກ້ອງຫາເສັດ ຍັງເຫຼືອກ້ອນດຽວ ອ້າວ ຂອບໃຈຫຼາຍ ມີແຕ່ວ່າແນວນັ້ນ